ມັນ ໂຕນີ້ບໍ່ ຫຼືສອງໂຕນີ້ ສາມໂຕນີ້ ຈັກໂຕນີ້ມັນເກີດມື້ນີ້ຫື? 10 ປາຍເດ້. ປາດໂຕ ພີ່ນ້ອງເອີຍ ໝູ ມັນກໍເກີດໃໝ່ ຫຼາຍໂຕຂະໜາດເລີຍ ຫຼາຍບ່ອນຂະໜາດເລີຍ ເກີດໃໝ່. ໂອ້ ມີພື້ນທີ່ ທີ່ຈິງພື້ນທີ່ເພິ່ນກໍບໍ່ໄດ້ກວ້າງໃດ ພື້ນທີ່ປະມານ 20 ໜ້າຈະເທົ່າໃດ ດຽວໄປຖາມເພິ່ນ ດຽວໄປຖາມເຈົ້າຂອງເພິ່ນຈັກໜ້ອຍ. ບາຍ ແຕ່ຂອງເຮົາລະເຮົາເຄດັງເລີຍ ເຈັບ ເຈັບ ສີດຢາຊາ ເພາະວ່າມັນເຄີຍມີບາດແຜເກົ່າ ແລ້ວເຂົາຕ້ອງໃສ່ຢາຊາຫຼາຍໆ. ມັນເຄີຍໃສ່ຢາຊາ ເດີ ຜົວມັນຢູ່ເຮືອນຢູ່ຊານນີ້ ອ້າຍຜູກແຂນພໍ່ໂຕໄດ້ລ້ຽງ ງາມຕື່ມ ເຂົ້າກັບໜ້າ. ນີ້ບໍ່ທີ່ເພິ່ນເອີ້ນວ່າຊາຍແດນ ຢູ່ຄົນລະແດນ ຍັງໄດ້ມາເປັນແຟນກັນ ພີ່ເປັນໜຸ່ມໄທ ຂ້າມຟາກຈາກເມືອງບຶງການ ຫອບໃຈສົງສານ ຂຶ້ນທາງປາກສັນທາ. ເດີນທາງໄປຫຼັກ 20 ພີ່ນ້ອງ ມື້ນີ້ບ່າວຕາຄຳເດີນທາງໄປຫຼັກ 20 ເພື່ອຈະໄປຮ່ວມງານມັດແຂນເອົາພ້າຍມາເນາະ. ແຕ່ກ່ອນຊິໄປ ດຽວເຮົາແວະທາງນີ້ກ່ອນ ແວະເຮືອນແມ່ສ່ຽວ ພໍ່ສ່ຽວກ່ອນ. ໄປທາງໃດເບິດລະ? ເຮັດແລ້ວລະບໍ? ຈັກໂມງ? ຍັງກຳລັງເຮັດອັນພາຂວັນບໍ? ກຳລັງເຮັດພາຂວັນ ເອີ ຕຸ້ມເຕົ້າຕຸ້ມຂວັນ ລູກຫຼານບໍ່ໄດ້ຢູ່ນຳຊ້ຳ. ໃຫ້ຢູ່ດີມີແຮງ ເຈັບຈະໄດ້ໄຂ້ບໍ່ໃຫ້ມີເດີ ຊິໂຕກໍໄດ້ ໃຫ້ຢູ່ດີມີແຮງເດີ ໃຫ້ໝັ້ນໃຫ້ຍືນຄືເກົ່າກໍໄດ້ ມີຄົນໄປເອົາພ້າຍໃຫ້ແມ່ໄປ ຫໍມາຜູກໃຫ້ເອື້ອຍຫັ້ນ ບໍ່ໄດ້ ເອີ ຜູກພ້າຍໃຫ້ລູກ ເອີ ຫໍພໍ່ເຖົ້າຫາ ເອົາໃສ່ຫູອັນນັ້ນ ຜູກແຂນເອົາ. ອັນນີ້ພະແນກພໍ່ຄົວຫວາ? ເອີ ພະແນກພໍ່ຄົວ. ວ້າວ ເບິ່ງມາ ພໍ່ຄົວແມ່ຄົວຢູ່ ຜູ້ໃດ F2 F4 ນະ? F4 ໄດ້ນີ້ສອງຄົນນີ້ F4. ໂອ້ ແມ່ນບໍ່? ແມ່ນ ເຫັນເຈົ້າແລ້ວ ໂອ້ ໄອ້ເຈຄຳເດ້ຫາ. ແມ່ນແທ້ບໍ່? ນ່ະ ເຫັນບໍ່? ຕິດຕາມຢູ່ເດ້ ເຂົາເວົ້າເດ້. ໂອ້ ເຫັນແລ້ວ F4 ເລີຍວ່າຊັ້ນ. ເຮັດເມນູອະເລີນີ້? ລາບເປັດ ລາບເປັດ ລາບງົວຂົ້ວໄກ່ ປີ້ງປາຄໍໃຫຍ່ໃສ່ພາເຂົ້າ. ແມ່ນໆ ເອົາ ວ້າວ ຄືຫົວແດງຫົວດຳໝໍນີ້ເຮີ? ວ້າຍ ມາເບິ່ງຄົນດັງບໍ່ລູກ? ເອະ ແມ່ນຫຍັງ? ສີຫຍັງ? ຕົວະເຮົາເບິ່ງຂີ້ກຽມ. ໂອ້ຍ ເອົາ ປີ້ງເປັດປີ້ງໄກ່ ບໍ່ໄດ້ຢູ່ນຳ ບໍ່ໄດ້ຢູ່ນຳຊ້ຳ. ເມືອຫຼັກ 20 ເມືອຫຼັກ 20. ເພິ່ນພາ ເພິ່ນໄປເສີບດັງ ໄປ ໄປ ເອື້ອຍລະບໍ່ກ້າ ເອື້ອຍນະຢ້ານ ບໍ່ມີເງິນ. ໂອ້ຍ ຢ້ານ ເບິ່ງດູ ອັນນີ້ຜ້ານ້ອຍ ເຈົ້າລະໄປແປງ ໃສ ຜູ້ໃດຢັນຫົວນີ້ບໍ? ໂອ້ ໄປຢັນແນວໃດ ໄປຢັນດັງ ເອີ ຈົນດັງມາຈົນທະລຸ ເອີ ຢັນດັງກໍໄດ້ເສຍເງິນນັ້ນແຫຼະ. ມານີ້ ຍ່າຜູກໃຫ້ນີ້ແຂນນີ້ ແຕ່ບໍ່ເຈັບ ແບບມັນບໍ່ໄດ້ເຈັບແຮງ. ເສີມຫວ່າງໃດ? ໃສ່ຫວ່າງໃດ? ຈະງ່ອຍຮະ ນີ້ແຫຼະ ອັນນີ້ເບິດເລີຍ ນະ. ສົມມຸດເຮົາຢິກນີ້ເຈັບບໍ່? ກໍເຈັບລະ ໂອ້ ມັນກໍ ມັນດີແລ້ວມັນກໍເຈັບ ບໍ່? ເອີ ແນວໜັງເຮົາເນາະ ແຕ່ວ່າເຮົາເອົາອັນ ແຕ່ວ່າຂອງເຮົາແບບໂອເພັນ ເປີດປາຍ. ເອີ ດີແຕ່ຍັງໄດ້ແອບໃຫຍ່ ຫຶ? ອີຫຍັງ? 60 ແອບນີ້ 60 ພັນລະ. ເອີ ງາມນະ ເອີ ເອົາກ່ອນຊະ ໄດ້ຫົວແຂນເອື້ອຍຊະ. ເອົານີ້ເລີຍນີ້ ແປະທີ່ນີ້ເລີຍນີ້ ເອົາ ຜູກແຂນເຮົາກ່ອນໄດ້ນີ້ນະ. ຜູກເຜົາ ຜູກເບິ່ງຊ້າຍ ຂວັນມາ ຜູກເບິ່ງຂວາ ຢູ່ເຮືອນຢູ່ຊານເດີ ນີ້ແຫຼະຜູກແຂນພໍ່ ໄປນັ້ນ ເອີ ເລື່ອນຊັ້ນເລື່ອນລືບເລີຍໄດ້ ໃຫ້ເປັນເຈົ້າເປັນນາຍຕະຫຼອດໄປ ໃຫ້ເປັນເຈົ້າເປັນນາຍໃຫຍ່ຂຶ້ນເລື້ອຍໆ ລູກເອີຍ ໃຫ້ຢູ່ດີມີແຮງ ຫາເງິນຫາຄຳ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ກວ່າເກົ່າເດີ ຊິໂຕຂອງຜົວເມຍ ຊິໂຕໄດ້ ໃຫ້ຢູ່ດີມີແຮງ ອ້າວ ໃຫ້ໝັ້ນໃຫ້ຍືນ ສຸຂະພາບໃຫ້ເຂັ້ມ ໂອ້ຍ ຫອມປີ້ງຊີ້ນເດ້ ໄດ້ຊີ້ນບໍ່ ປາໄດ້ ສີມືປ້າແຫຼະອ້າຍ. ຕຽມເດີນທາງໄປຫຼັກ 20 ພີ່ນ້ອງ. ມື້ນີ້ບ່າວທອງຄຳເດີນທາງໄປຫຼັກ 20 ເພື່ອຈະໄປຮ່ວມງານມັດແຂນເອົາພ້າຍມາເນາະ. ແຕ່ກ່ອນຊິໄປ ດຽວເຮົາແວະທາງນີ້ກ່ອນ ແວະເຮືອນແມ່ສ່ຽວ ພໍ່ສ່ຽວກ່ອນ. ໄປທາງໃດເບິດລະ? ເຮັດແລ້ວລະບໍ? ຈັກໂມງ? ຍັງກຳລັງເຮັດອັນພາຂວັນບໍ? ກຳລັງເຮັດພາຂວັນ. ເອີ ຕຸ້ມເຕົ້າຕຸ້ມຂວັນ ລູກຫຼານບໍ່ໄດ້ຢູ່ນຳຊ້ຳ. ໃຫ້ຢູ່ດີມີແຮງ ເຈັບຈະໄດ້ໄຂ້ບໍ່ໃຫ້ມີເດີ ຊິໂຕກໍໄດ້ ໃຫ້ຢູ່ດີມີແຮງເດີ ໃຫ້ໝັ້ນໃຫ້ຍືນ ເກົ່າກໍໄດ້ ມີພົນ ໄປເອົາພ້າຍໃຫ້ແມ່ໄປ ເອື້ອຍຫະ ບໍ່ໄດ້ ເອີ ລູກພ້າຍຫະລູກ ເອີ ລູກອອກເທົ່າຫະ ເອົາ ໃສ່ຫູອັນນັ້ນ ຜູກແຂນເອົາ. ອັນນີ້ພະແນກພໍ່ຄົວຫວາ? ເອີ ພະແນກພໍ່ຄົວ. ວ້າວ ເບິ່ງມາ ພໍ່ຄົວແມ່ຄົວຢູ່ ຜູ້ໃດ F2 F4 ນະ? FC ໄດ້ນີ້ສອງຄົນນີ້ FC. ໂອ້ ແມ່ນບໍ່? ແມ່ນເຫັນເຈົ້າແລ້ວ ໂອ້ ໄອ້ເຈັດຄຳເດ້ຫາ. ແມ່ນແທ້ບໍ່? ນ່ະ ເຫັນບໍ່? ຕິດຕາມຢູ່ໄດ້ ເຂົາເວົ້າໄດ້. ໂອ້ ເຫັນແລ້ວ FC ເລີຍວ່າຊັ້ນ. ໂອ້ ເຮັດເມນູອະເລີນີ້? ລາບເປັດ ລາບເປັດ ລາບງົວ ຂົ້ວໄກ່ ປີ້ງປາຄໍໃຫຍ່ ໃສ່ພາເຂົ້າ. ແມ່ນໆ ເອົາ ເອົາ ອ້າວ ຄືຫົວແດງຫົວດຳໝໍນີ້ເຮີ? ວ້າຍ ມາເບິ່ງຄົນດັງບໍ່ລູກ? ເອະ ແມ່ນຫຍັງ? ສີຫຍັງ? ຕົວະເຮົາເບິ່ງຂີ້ກຽວ. ໂອ້ຍ ເອົາ ປີ້ງເປັດປີ້ງໄກ່ ບໍ່ໄດ້ຢູ່ນຳ ບໍ່ໄດ້ຢູ່ນຳຊ້ຳ. ເມືອຫຼັກ 20 ເມືອຫຼັກ 20. ເອງ ມຶງດູດັງງາມພຸ້ນນະ. ເພິ່ນພາ ເພິ່ນໄປເສີມດັງ. ໃສ ໃສ? ເອື້ອຍລະບໍ່ກ້າ ເອື້ອຍນະຢ້ານ ບໍ່ມີເງິນ. ໂອ້ຍ ຢ້ານ. ເບິ່ງດູ ອັນນີ້ຜ້ານ້ອຍ ເຈົ້າລະໄປແປງ ໃສ? ຜູ້ໃດຢັນຫົວນີ້ບໍ? ໂອ້ ໄປຢັນແນວໃດ? ໄປຢັນດັງ. ເອີ ຈົນດັງເຮົາຈະທະລຸ. ເອີ ຢັນດັງກໍໄດ້ເສຍເງິນນັ້ນແຫຼະ. ມານີ້ ຍ່າຜູກໃຫ້ນີ້ແຂນນີ້ ແຕ່ບໍ່ເຈັບ ແບບມັນບໍ່ໄດ້ເຈັບແຮງ. ເສີມຫວ່າງໃດ? ໃສ່ຫວ່າງໃດ? ຈະງ່ອຍຮະ. ນີ້ແຫຼະ ອັນນີ້ເບິດເລີຍ. ມາ ສົມມຸດເຮົາຢິກນີ້ເຈັບບໍ່? ກະເຈັບລະ ໂອ້ ມັນກະ ມັນດີແລ້ວມັນກະເຈັບ. ບໍ່ ເອີ ແນວໜັງເຮົາເນາະ ແຕ່ວ່າເຮົາເອົາອັນ ແຕ່ວ່າຂອງເຮົາແບບໂອເພັນ ເປີດປາຍ. ເອີ ດີ ຖ້າຍັງໄດ້ແອບໃຫຍ່. ຮະ? ອີຫຍັງ? 60 ແອບນີ້ 60 ພັນລະ. ເອີ ງາມເລີຍ. ເອີ ເອົາກ່ອນຊະ ໄດ້ຫົວດາ ແຂນເອື້ອຍຊະ. ເອົານີ້ເລີຍນີ້ ແປະທີ່ນີ້ເລີຍນີ້ ເອົາ ເອົາຜູກແຂນເຮົາກ່ອນໄດ້ນີ້ນະ. ກົດເຜົາຜູກເບິ່ງຊ້າຍ ຂວັນມາຜູກເບິ່ງຂວາ ຢູ່ເຮືອນຢູ່ຊານລູກເດີ ນີ້ແຫຼະຜູກແຂນພໍ່ໂຕ ໄປນັ້ນ. ເອີ ເລື່ອນຊັ້ນເລື່ອນລືບເລີຍນະ ໃຫ້ເປັນເຈົ້າເປັນນາຍຕະຫຼອດໄປ ໃຫ້ເປັນເຈົ້າເປັນນາຍໃຫຍ່ຂຶ້ນເລື້ອຍໆ. ລູກເອີຍ ໃຫ້ຢູ່ດີມີແຮງ ຫາເງິນຫາຄຳ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍກວ່າເກົ່າໄດ້ ຊິໂຕຂອງຜົວເມຍຊິໂຕໄດ້ ໃຫ້ຢູ່ດີມີແຮງ ອ້າວ ໃຫ້ໝັ້ນໃຫ້ຍືນ ສຸຂະພາບໃຫ້ເຂັ້ມ ໂອ້ຍ ຫອມປີ້ງຊີ້ນເດ້. ໄດ້ຊີ້ນໝູປ່າເດ້ ຊີ້ນໝູປ່າເດ້ ອ້າຍ ໝູປ່າ. ແຕ່ຂອງເຮົາລະເຮົາແກ້ດັງເລີຍ ເຈັບ ເຈັບຕ້ອງສີດຢາຊາ ເພາະວ່າມັນເຄີຍມີບາດແຜເກົ່າ ແລ້ວເຂົາຕ້ອງໃສ່ຢາຊາຫຼາຍໆ. ມັນເຄີຍໃສ່ຢາຊາເດີ ຜົວມັນຢູ່ເຮືອນຢູ່ຊານນີ້ ອ້າຍເອີຍ ຜູກແຂນພໍ່ໂຕໄດ້ ເລື່ອນຊັ້ນເລື່ອນລືບ ເຂົ້າກັບໜ້າເລີຍ. ຫັ້ນແຫຼະ ມີແຕ່ຄົນເວົ້າຄືເດັກ ເອື້ອຍເອົານ້ອງ ເອົາພໍ່ເອົາແມ່ໄດ້ ໃຫ້ຢູ່ດີມີແຮງ ໂຕກໍຢ່າເຈັບຢ່າໄຂ້ ແຕ່ນີ້ຕໍ່ໄປກໍໃຫ້ຢູ່ດີມີແຮງ ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເດີ ໃຫ້ຮັ່ງໃຫ້ມີຂຶ້ນ ໃຫ້ເກີນກວ່າເກົ່າ ແລ່ນລຸກແລ່ນລ່າງ ເດີນທາງໃຫ້ປອດໄພ ໄປທາງໃດກໍບໍ່ໃຫ້ຂ້ອງໃຫ້ຄາ ໃຫ້ຄົນຮັກຄົນແພງ ຄູ່ເຈົ້ານາຍກໍດີເດີ ຄຸນເຮັດຢ່າໃຫ້ລ່ອງ ຄຸນທອງຢ່າໃຫ້ຖືກເດີລູກເອີຍ ຢູ່ດີມີແຮງ ໂຊກໝານລ່ຳລວຍ. ເອົ້າ ເຮັງໆ ກິນຈະໄດ້ຕອນຊີ້ນຫາໄດ້ ຊີ້ນໝູປ່າ ຊື້ລ້ານໜຶ່ງ ກິນດູແລ ຢາກກໍໄດ້ ຊື້ ຮ້ອນ ຕາຍ ມັນອົດ ມັນແມ່ນງ່າຍດຳ ມັນຜູກແຂນ ມັນຈະກິນຕອນຊີ້ນ ມັນອົດ ມັນອົດ ອ້າປາກປົ່ງໆຢູ່ ສົມໜ້າມັນເດ້. ຄຳຄູນ ຄຳຄູນ ເຮົາອອກກັນເດີ ບັດນີ້ເດີແມ່ເດີ ເດີນທາງປອດໄພ. ໂດຍ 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 ເອົາ ຄ່ອຍໄປຄ່ອຍມາລູກ ໄປກ່ອນບັດນີ້. ອັນນີ້ກໍຢາກກິນເຂົ້າຢູ່ເດ້ ກິນກ່ອນນີ້ ເອົາກ່ອນ. ໄປພີ່ນ້ອງ ດຽວເຮົາເດີນທາງອອກໄປຕໍ່ ເພາະວ່າຍັງມີ ຮະ ເອົາເສື້ອມາແຈກອີກ. ເອົາ ເອົາ ດຽວເຮົາຍັງຈຸດແວະໜຶ່ງຢູ່ທ່າຫຼັງຢູ່ພີ່ນ້ອງ ຍັງຈຸດທ່າຫຼັງ ລົມຂະໜາດເລີຍພຸ້ນນະ. ຊິນັ່ງນອກອີ່ຫຼີບໍ່ລູກ? ມັນລົມແຮງເທົ່າໃດ. ຢ່າ ບັດຢູ່ພຸ້ນລະມັນກໍໄດ້ລະ. ມາເບິ່ງຟາມໝູ ຟາມໝູນາກາຍ. ໄປ ເຂົ້າໄປເລືອກຄວາມງາມ. ໂອ້ ຂາຍຢູ່ນີ້. ເອົ້າ ລ້ຽງງົວນຳບໍ່ນີ້? ເພາະວ່າເຮົາເຫັນຄອກບໍ່ຊິຕ້ອງງົວນະ. ໂອ້ຍ ສະອອນເດ້ເນາະ. ຂີ້ງົວນີ້ກະຄັກເລີຍ ໄດ້ເປັນຝຸ່ນເລີຍພີ່ນ້ອງ. ໄດ້ຂາຍຂີ້ງົວພ້ອມອີກ. ເອົາເຟືອງໃສ່ຫຼາຍໆນີ້ເນາະ. ປ້າ ພີ່ນ້ອງ ຫາກະຮູ້ຫາກະເຫັນໄດ້ນີ້ ວ່າມີຟາມໝູ ຟາມງົວຢູ່ນີ້. ຟາມໝູ ຟາມງົວ. ໂອ້ ບັດນີ້ຄົນມາຖາມຊິໄດ້ແນະນຳມາພີ້ລະບັດນີ້. ມັນເກີດນຳ ເກີດນຳ. ໂອ້ ເກີດໃໝ່ອີກ. ແຕ່ແພງແທ້. ພີ່ນ້ອງເບິ່ງແມ່ ຕົວໝູອະ ຕົວໝູນ້ອຍ. ມັນ ໂຕນີ້ບໍ່ ຫຼືສອງໂຕນີ້ ສາມໂຕນີ້ໄດ້. ປ້າ ຈັກໂຕນີ້ມັນເກີດມື້ນີ້ຫະ? 10 ປາຍໄດ໋. ປ້າ ໂຕພີ່ນ້ອງເອີຍ ໝູ 11 12 ໂຕ ເບິ່ງແມ່. ພໍ່ເຖົ້າເຫັນສະອອນຂະໜາດໃດເນາະ ເຫັນມັນເກີດນີ້ເນາະພໍ່ເນາະ. ເປັນໝູ ເປັນໝູຜາງຊອດ ໝູລາດ ໃສ່ ໝູລູກສອດ ສອງໂຕຫັ້ນລະ. ໂຕຫັ້ນ ຍັງເຫຼືອເຄີຍສອງໂຕຫັ້ນນະ ເອົາ ໂຕເລີກ ເອົາລາຄາໂຕເລີກຫັ້ນ ລາຄາບໍ່? ລາຄາຊະ. ຟາມໝູຄັກເລີຍພີ່ນ້ອງ ເບິ່ງຈຸດນີ້ນີ້ ຈະມີຈຸດຄອກເຟືອງເພິ່ນຢູ່ນີ້ ໄວ້ດຶງໃຫ້ໂຕງົວ. ຢູ່ຟາກເບື້ອງນັ້ນກະຊິມີງົວ ແລ້ວກະຢູ່ຈຸດນີ້ນີ້ເນາະ ງົວຈະອ້ອມສາງເຟືອງ ແລ້ວກະກາງຫັ້ນກະຈະເປັນຟາມໝູ. ນີ້ເພິ່ນຈະລ້ຽງແບບຊີ້ເນາະ ທັງຂີ້ໝູກໍໄດ້ຂາຍ ຂີ້ງົວກໍໄດ້ຂາຍ. ໂອ້ ສະອອນພີ່ນ້ອງເອີຍ. ໂອ້ ຢູ່ຈຸດພຸ້ນອີກ ດຽວບໍ່ຕຽງພາເລາະເບິ່ງເດີ ດຽວບໍ່ຕຽງພາເລາະເບິ່ງ. ຟາມໝູນາກາຍ ຟາມໝູນາກາຍເນາະ ເພິ່ນກໍຂາຍເດ້ ຟາມໝູ. ຄັນເຮົາລ້ຽງເປັນອາຊີບເນາະ ບໍ່ວ່າຈະເປັນອາຊີບໃດກໍສາມາດສ້າງເປັນເມັດເງິນໃຫ້ພວກເຮົາໄດ້ນີ້ເນາະ. ນີ້ຈະເປັນແມ່ພັນ ເພິ່ນກໍເພາະພັນ ເພາະອອກມາແລ້ວກໍຂາຍລູກນີ້ເນາະ. ນີ້ແມ່ພັນນີ້. ໂອ້ ອັນນີ້ກໍຫາກໍເກີດ ນີ້ກໍເກີດແລ້ວພີ່ນ້ອງ. ໝູທີ່ເກີດແບບ ບໍ່ແມ່ນໝູພັນ ບໍ່ແມ່ນໝູພັນແທ້ນະ ມັນເປັນແບບຄ້າຍໆກັບໝູລາດເນາະ. ນີ້ ໂອ້ ນີ້ ຫຼາຍຂະໜາດເລີຍ ສະອອນພີ່ນ້ອງ. ຖ້າລ້ຽງໄດ້ເອົາໃຈໃສ່ກະສາມາດສ້າງເປັນອາຊີບໄດ້ເລີຍເນາະ. ການລ້ຽງໝູ ລ້ຽງງົວ ລ້ຽງຄວາຍ ການປູກຝັງລ້ຽງສັດ ອາຊີບກະເສດ ຖືວ່າເປັນອາຊີບທີ່ສາມາດໃຊ້ລ້ຽງປາກລ້ຽງທ້ອງໄດ້ອີ່ຫຼີພີ່ນ້ອງ. ເບິ່ງຄອກເພິ່ນເນາະ ຄອກໝູ ນີ້ກໍເກີດໃໝ່ ຫຼາຍໂຕຂະໜາດເລີຍ ຫຼາຍບ່ອນຂະໜາດເລີຍ. ເກີດໃໝ່. ໂອ້ ມີພື້ນທີ່ ທີ່ຈິງພື້ນທີ່ເພິ່ນກໍບໍ່ໄດ້ກວ້າງໃດ ພື້ນທີ່ປະມານ 20 ໜ້າຈະເທົ່າໃດ ດຽວໄປຖາມເພິ່ນ ດຽວໄປຖາມເຈົ້າຂອງເພິ່ນຈັກໜ້ອຍໜຶ່ງ. ພື້ນທີ່ໃນການເຮັດຟາມຂອງເພິ່ນບໍ່ໄດ້ໃຫຍ່. ໂອ້ ຫຼາຍແລ້ວທາງລຸ່ມພຸ້ນ. ໂອ້ ຍັງຢູ່ລຸ່ມພຸ້ນອີກຕິ? ອໍ ສະແດງວ່າເຮົາຍັງລົງບໍ່ເຖິງນີ້ເນາະ. ນີ້ຢູ່ພຸ້ນ. ໂຕນີ້ມີໂຕຫ້າງຢູ່. ໃຊ້ເນື້ອທີ່ເທົ່າໃດນີ້? ເນື້ອທີ່ກວ້າງບໍ່? ເນື້ອທີ່ອັນນີ້ແຫຼະ ທາງໜ້າທາງລະ 20 20 ທາງລຸ່ມລະ 30. ໂອ້ ມີແຕ່ 20 ຄູນ 30 600 ຕາແມັດໜຶ່ງພີ່ນ້ອງ ເນື້ອທີ່ເພິ່ນ. ແຕ່ວ່າເພິ່ນຈັດແຈງລ້ຽງ ສ້າງເປັນອາຊີບໄດ້ເລີຍ. ເອົາ ພີ່ນ້ອງ ດຽວເຮົາອອກເດີນທາງຕໍ່ເນາະ. ອັນນີ້ກໍຊິເປັນຟາມໝູບ້ານອຸດົມສຸກຂອງເຮົານີ້. ຄັນຜູ້ໃດທີ່ວ່າຢາກໄດ້ໝູເຮັດຮີດເຮັດຄອງບໍ ເຮັດອີ່ຫຍັງກໍຖືວ່າມາ ມີແຕ່ໄຊນ້ອຍຈົນຮອດໄຊໃຫຍ່ເລີຍເນາະ. ກໍຢາກເອົາໄປເຮັດເປັນງານລ້ຽງ ຫຼືວ່າງານມັດຂໍ້ຕໍ່ແຂນນີ້ກະ ເພິ່ນກະຊິມີໄຊນ້ອຍໄຊໃຫຍ່ ແລ້ວກະໝູຮີດກະມີເນາະ. ໝູຮີດກະຄືໝູນ້ອຍໆ ໝູນົມ ໝູນ້ອຍໆກະມີ. ຂາຍ ລາຄາກະກັນເອງເລີຍ ຕິດຕໍ່ເພິ່ນໄດ້ເລີຍເດີ. ຟາມໝູບ້ານອຸດົມສຸກ ບ້ານໃໝ່. ຍັງບໍ່ ເບື່ອຄຳລາ ຄຳລາບໍ່? ທາງໃດພໍ່? ຊື້ບໍ່? ຮະ? ຊື້ບໍ່? ໄປຜູ້ຊື້ພຸ້ນເລີຍ. ຮູ້ລະ ຮູ້ແລ້ວ ຮູ້ແລ້ວ. ຢູ່ບໍ່ ຜູ້ສາວໂຕນີ້ ໄປໂຮງຮຽນບໍ່? ມາລະຕິ. ນ້ອງຫຍັງເກາະ ເອີ້ນ? ບໍລິບູນ. ໄປໄຮ່ໄປສວນເພິ່ນກໍໄດ້. ໂອ້ຍ ແຍງຫັ້ນນະ ຊື້ອັນນັ້ນ ຍັງບໍ່ຮູ້ເດ້ ຮູ້ຊື່ ຢູ່ເຮືອນຢູ່ຫັ້ນເດ້. ເຮືອນ ໂອ້ ນ້ຳປາຄຳຈັນນີ້. ໂອ້ຍ ຂີ້ຄ້ານລົງລົດ ລົງແມ່. ຊິຖ້າຢູ່ລົດເດີ. ເກດໄດ້ຍັງໄປຫ້ອງການບໍ່? ເອົາ ເອົາ ບໍ່ໄດ້ຈ້ະ. ເກດມາຢູ່ນຳຊະນີ້ບໍ່? ເກດມາຢູ່ນີ້ນະ ຫາກແຕ່ວ່າ ບ້ານສົບເຮຍພີ່ນ້ອງ ເປັນບ້ານຈັດສັນ ບ້ານໂຍກຍ້າຍຈັດສັນ. ດຽວເຮົາໄປຈອດທາງພຸ້ນເນາະ. ເດີນລົງຫາຕື້ຫັ້ນເດີ. ມັນຄ່ອຍ ບ່ອນຮົ່ມ ໃຫ້ເດັກນ້ອຍໄດ້ເຂົ້າຮົ່ມ. ລົງໄປເບິ່ງ ຮົ່ມຢູ່ບໍ່ເຮີ້ຍ? ຮະ ເປັນແນວໃດ? ທຳມະດາ. ຮ້ອນບໍ່? ທຳມະດາ. ຄັກບໍ່ນັ່ງຫຼັງ? ບໍ່ອັບເນາະ. ບໍ່ອັບ ແທນ ແທນ. ຮະ? ກິນໝູ. ນີ້ຄືບ້ານສົບເຮຍເນາະ ເປັນບ້ານຍົກຍ້າຍຈັດສັນ ເປັນບ້ານຍົກຍ້າຍຈັດສັນອີກໝູ່ບ້ານໜຶ່ງທີ່ບໍລິສັດໄຟຟ້ານ້ຳເທີນ 2 ເພິ່ນໄດ້ສ້າງເຮືອນໃຫ້ກັບຊາວບ້ານເນາະ. ທາງນີ້ກໍຊິເປັນເຮືອນອ້າຍນ້ອງ ທາງເມຍ ອ້າຍນ້ອງທາງໂອນ. ສ່ວນຫຼາຍເຮືອນທີ່ເຂົາເຈົ້າປຸກໃຫ້ ມັນກໍເປັນເຮືອນແບບດຽວເບິດເນາະ ແບບດຽວຈົນເບິດເລີຍ. ເປັນເຮືອນຮູບຊົງອັນດຽວກັນຈົນເບິດເນາະ. ດຽວເຮົາແວະ ພໍດີແວະເອົາ ເພິ່ນຊິຝາກເງິນເມືອຊ່ອຍດອງ. ເວລາມີດອງມີອີ່ຫຍັງນີ້ ຄືຊົນເຜົ່າທາງຫຼັກ 20 ນີ້ ເຂົາເຈົ້າກໍຊິຝາກກັນໄປຊີ້ລະ ເຂົາເຈົ້າກໍອວນກັນເມືອ. ຖ້າວ່າຜູ້ໃດເມືອບໍ່ໄດ້ກໍຝາກກັນເນາະ ຝາກກັນເມືອ. ຄືເຂົາເຈົ້າຊິຊ່ອຍກັນດີເດ້ ຊົນເຜົ່າເມີຍ ເຈົ້າກໍຊິຊ່ອຍກັນອ້າຍນ້ອງ. ບາງເທື່ອນີ້ ຖ້າເຂົາເຈົ້າໄປນີ້ ເຂົາເຈົ້າເອົາເງິນໃສ່ 500 ຫຼື 1000 ກີບ ໃສ່ທຽນຫັ້ນນະ ກັບທຽນຄູ່ໜຶ່ງ. ແລ້ວທາງນີ້ກະຜູ້ທີ່ໄດ້ຮັບທຽນຮັບຫຍັງກະຊິເມືອແບບຕອກເອົາເປັນຜ້າ ເປັນຜ້າຫົ່ມ ເປັນເສື່ອນອນ ໝອນ ປະມານນີ້. ໃນການຊ່ອຍດອງເຂົາເຈົ້າກະຊິມີປະມານນີ້ແຫຼະພີ່ນ້ອງ. ດຽວເຮົາແວະນີ້ໜ້ອຍໜຶ່ງ ແລ້ວເຮົາຊິໄປແວະຄູ່ຮັກຄູ່ໜຶ່ງ ເຊິ່ງເປັນສາວລາວກັບບ່າວ ໜ້າຈະເນເທີແລນ ຫຼື ສະວິດເຊີແລນ. ດຽວເຮົາໄປຖາມເບິ່ງ ເພິ່ນດອງເພິ່ນມື້ຄືນນີ້ ເພິ່ນກໍຮອດບ່າວຕຽງ ແຕ່ບ່າວຕຽງຫັ້ນບໍ່ໄດ້ໄປຫາເພິ່ນມື້ຄືນນີ້. ມື້ນີ້ກໍເລີຍມາສົ່ງກາດເຊີນເນາະພີ່ນ້ອງເນາະ ມາສົ່ງບັດເຊີນເພິ່ນຢູ່ທ່າລ້າງ. ດຽວຄູ່ຮັກເພິ່ນຊິເປັນຈັ່ງໃດ ດຽວເຮົາໄປເຈີກັນ. ຫຍັງ? ກິນໝາກຫຍັງ? ຫຶ? ໝາກຫຍັງ? ເຈົ້າເອີ້ນໝາກຫຍັງຫັ້ນນະ? ໝາກຫຍັງ? ເຈົ້າເອີ້ນໝາກຫຍັງ? ອ້າຍ ກິນບໍ່ອາຍເລີຍ ບໍ່ປັນໝູ່ກິນເລີຍ. ລຳໄຍບະ? ແມ່ນເນາະ? ແຊບບໍ່? ເຈົ້າຊື່ຫຍັງ? ຮູ້ບໍ່? ເຈົ້າຊື່ຫຍັງ? ພິມ. ຊື່ພິມ? ນ້ອງພິມ. ໄດ້ຫັນແຮງແລ້ວ ໜ້າຕາຊື່ນເລີຍເນາະ. ໜ້າຕາຊື່ນໆ ໃສ່ບ່ອນແຂນນະ ຍັງແຂນຕົວນີ້ເນາະ. ເຈັບເຄື່ອງນີ້ ເຈັບອັນນີ້ ເຈັບບໍ່ກິນ ເບື້ອງ ເບື້ອງນີ້ບໍ? ກິນໄດ້ ເວົ້າໄດ້ ແຕ່ໄປບໍ່ເປັນ. ກິນໄດ້ໄປໄດ້ກໍເບົາ ໄປບໍ່ເປັນ. ໄປບໍ່ເປັນ ຍ່າງບໍ່ໄດ້. ຄວາມຢາກສ່ຳກາຍຈິ້ວໆນີ້ ເພິ່ນເອົາລະມາ ແຕ່ວ່າບໍ່ຢາກດອກ ມາດູຂະໜາດໜ້າຫຼາກບຸຍລະຍອມຮັບ. ແນວຍັງກິນໄດ້ ມີຄົນເປັນເນາະ. ກິນໄດ້ກໍກິນ ໄປເຮັດຢູ່ອຸ່ນ ມັນກໍອີ່ມແມ່ນທຳໃຕ້ແລ້ວຢາກອະ. ຄືກໍຍັງໄຄ ຍັງກິນໄດ້ກໍຍັງໄຄ ຈັ່ງວ່າ. ລາວບອກມື້ນັ້ນກໍເວົ້າແລ້ວວ່າຊິເຮົາຍັງກ່ຽວເຂົ້າກ່ຽວນ້ຳໄດ້ ບໍ່ຢ້ານບໍ່ໄດ້ໄປໄດ້ວ່າ. ລາວວ່າບໍ່ຕິໃຜ ວ່າວຽກໃຜວຽກມັນ ລາວວ່າ. ແມ່ນແຫຼະ ປາກກັນສ່ຳນີ້. ເຮົາຫັ້ນແກະອອກກິນນີ້ ຢາກກິນມັນໄດ້ປຸ້ນອອກ ແລ້ວມັນກ່ຽວອອກນັ້ນ ມັນກ່ຽວອອກ. ວ້າ ແຕ່ມັນບໍ່ພໍໃນອັນນີ້ຫັ້ນ ກັນຍັງບໍ່ທັນເຫັນໃນນີ້ຫັ້ນນະ. ຕື່ມອອກທົ່ວໜ້າ ເປັນໄຂ້. ປານໃດຫັ້ນກໍບໍ່ທັນໄປຢ້ຽມ ບໍ່ທັນໄປເອົາ. ຜູ້ຊາຍເຫາະ? ຜູ້ຊາຍ ຜູ້ຊາຍ ເພິ່ນໄດ້ຜູ້ຍິງຜູ້ຊາຍ ແລ້ວໄດ້ໄຂ້ອອກ ໄດ້ຊັບອີກ. ເຈົ້າເຮັດບໍ່ເປັນ ນະ ເບິ່ງລູກ ເບິ່ງ ອັນນີ້ໄຂ້ອອກຕຸ່ມນະ. ອອກຕຸ່ມໝົດເລີຍ. ໂອ້ ຍັງທັນໄປຢ້ຽມແຕ່ອີເນີຍ ອອກໝົດເລີຍໜ້າຕາ. ໂອ້ ປານທັນໄດ້ໄປເກີໄປຢ້ຽມ ໄດ້ໄປເລີຍນະ. ນີ້ ເພິ່ນກໍໄດ້ລູກຊາຍລູກສາວ ໄດ້ເບິ່ງຄືເພິ່ນຄືຊິບໍ່ເອົາເມຍນີ້ ນະ ຝັນນະ ນີ້ ຕິດໄຂ້ ເອົາເບິດເລີຍຕຸ່ມຫັ້ນ. ທີ່ເຮືອນຄົວ ປະພຽງໄວ້ຢູ່ໃນອັນນີ້ ແກງເອົາເລີຍນີ້ ຊອກຫາແນວກິນ ແກງໜໍ່ໄມ້. ເຮືອນຄົວດັ້ງເດີມ. ແປງ ແປງບໍ່ ແປງໄປຕົ້ມກິນ. ມັນແປງຫຍັງ? ມັນລົມນີ້. ຮະ? ເລືອດຫຍັງນີ້? ຊິເອົາເລືອດງົວນີ້ມາແປງ. ແປງແລ້ວຕົ້ມຕິ? ແປງຕົ້ມນະ. ດຽວມາແປງດິບ. ຄິດວ່າລ້າງຖ້ວຍໃຫ້ເມຍຊະດອກ. ເຮືອນກະຊິເປັນລັກສະນະດຽວໃນນີ້ບັດນີ້ພີ່ນ້ອງ ເຮືອນ ເອີ້ນວ່າເຮືອນຂອງໂຄງການເພິ່ນປຸກໃຫ້ເນາະ ຕັ້ງແຕ່ປີ 2007 ເລີ່ມ 2005 ເນາະ ທີ່ເລີ່ມຍ້າຍອອກມານີ້ກະຊິເປັນ 2005 ແລ້ວເຮືອນແຕ່ລະຫຼັງຄວາມໃຫຍ່ກະແຕກຕ່າງກັນ ຂຶ້ນກັບຈຳນວນຄົນ ແລ້ວກະຈຳນວນຄອບຄົວທີ່ເຂົາເຈົ້າຢູ່ນຳກັນຫັ້ນນະ. ຖ້າວ່າເປັນຄອບຄົວໃຫຍ່ ຄົນຫຼາຍແບບຊີ້ ເພິ່ນກະຈະມີຫຼາຍຫ້ອງ ເຮືອນກະຊິໃຫຍ່ຂຶ້ນ. ຖ້າວ່າເຮືອນສາມສີ່ຄົນກະຊິເປັນເຮືອນນ້ອຍລົງເນາະ ເຮືອນຄົວເພິ່ນປະມານນີ້ເລີຍ. ບາຍບາດນີ້ ໃຫ້ແລ້ວ ໃຫ້ແລ້ວ. ເຮືອນນີ້ຊິເປັນຮູບຊົງດຽວໄປຊີ້ເລີຍ. ແຕ່ບ້ານນີ້ຫັ້ນ ຖືວ່າກໍເປັນບ້ານ ເຖິງວ່າມັນຊິເປັນພູມສັນຖານທີ່ຫຼຸບທີ່ໂນນ ແຕ່ກໍຍັງໄຄກວ່າບາງບ້ານເດ້. ບາງບ້ານນີ້ເປັນພູສູງເລີຍ. ເຂົາເຈົ້າຊິສະດວກຢູ່ບ່ອນໜຶ່ງ ອາຊີບເຂົາເຈົ້າເຮັດການປະມົງ ເວລາຍາມຫາປູຫາປານີ້ ທ່ານ້ຳເພິ່ນກໍຢູ່ນີ້ເລີຍ. ເຈົ້າກໍລົງເຮືອຢູ່ນີ້ເລີຍ. ດຽວເຮົາໄປແວ່ຄູ່ຮັກທີ່ ຄູ່ຮັກຕ່າງສັນຊາດ ຕ່າງຊົນເຜົ່າ ຕ່າງເຜົ່າພັນ ພີ່ນ້ອງ. ນ້ອງອຳໄພ ດຽວເຮົາໄປແວ່ນ້ອງເພິ່ນໜ້ອຍໜຶ່ງເນາະ ກ່ອນຊິອອກເດີນທາງໄປຫຼັກ 20 ດຽວເຮົາໄປແວ່ອີກໜ້ອຍໜຶ່ງ.